ເບິ່ງເກົ້າເງື່ອນໄຂ ມາດຕະຖານເມືອງພົ້ນທຸກຄວນມີຫຍັງແດ່? ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ການປະກາດເປັນເມືອງພົ້ນທຸກ ພວກເຮົາເລີ່ມເຫັນຫຼາຍຂຶ້ນ, ເຊິ່ງອີງຕາມເງື່ອນໄຂຫຼາຍຢ່າງທີ່ກຳນົດໄວ້, ໄດ້ຜ່ານການປະເມີນ, ເຫັນວ່າສົມເຫດສົມຜົນ, ຈຶ່ງກ້າວໄປສູ່ການປະກາດຮັບຮອງຢ່າງເປັນທາງການ. ມື້ນີ້, ພວກເຮົາຈະພາໄປຮູ້ນຳກັນວ່າມີມາດຕະຖານໃດແດ່. ອີງຕາມຂໍ້ມູນລາຍງານຈາກສື່ມວນຊົນແຂວງຈຳປາສັກ ໃນວັນທີ 6 ພຶດສະພາ 2025 ໃນໂອກາດທີ່ແຂວງຈຳປາສັກຈັດກອງປະຊຸມສະຫຼຸບວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ, ວຽກງານສາມສ້າງໃນໄລຍະ 2024 ແລະ ວາງທິດທາງແຜນການ 2025 ພ້ອມທັງຮັບຮອງຜົນການປະເມີນມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາຕາມດຳລັດ 348/ລບ ປະຈຳປີ 2024 ແຂວງແມ່ນໄດ້ມອບໃບຢັ້ງຢືນເມືອງພົ້ນທຸກ ແລະ ເມືອງເຂັ້ມແຂງຮອບດ້ານ ໃຫ້ຫ້າເມືອງ ແລະ ໜຶ່ງນະຄອນ ທີ່ໄດ້ຜ່ານການປະເມີນຕາມມາດຕະຖານເມືອງພົ້ນທຸກ, ກໍຄືເມືອງທີ່ມີເງື່ອນໄຂຄົບຖ້ວນເກົ້າມາດຕະຖານ ຄື ມີໂຮງຮຽນມັດທະຍົມສົມບູນ, ມີໂຮງໝໍເມືອງ ຫຼື ເຂົ້າເຖິງການບໍລິການຂອງໂຮງໝໍແຂວງ ຫຼື ສູນກາງ, ເທດສະບານເມືອງໄດ້ຊົມໃຊ້ນ້ຳປະປາຊຸມຊົນ ຫຼື ລະບົບນ້ຳປະປາ, ເທດສະບານເມືອງໄດ້ຈັດຕັ້ງປະຕິບັດຕາມແຜນຜັງ, ມີເສັ້ນທາງເຂົ້າເຖິງທ່ຽວໄດ້ຕະຫຼອດປີ ແລະ ເຊື່ອມຈອດກັບທຸກໆບ້ານພາຍໃນເມືອງ, ມີລະບົບໂທລະຄົມມະນາຄົມ, ການຂົນສົ່ງ ແລະ ຂໍ້ມູນຂ່າວສານ, ມີຕະຫຼາດຊື້ຂາຍສິນຄ້າເປັນປົກກະຕິ, ຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໄດ້ຮັບການຄຸ້ມຄອງ, ປົກປັກຮັກສາ ແລະ ນຳໃຊ້ຢ່າງມີປະສິດທິຜົນ ແລະ ມີບ້ານພົ້ນທຸກຫຼາຍກວ່າ 70 ສ່ວນຮ້ອຍຂຶ້ນໄປ ຂອງຈຳນວນບ້ານທັງໝົດພາຍໃນເມືອງ. ສຳລັບເມືອງທີ່ບໍ່ທັນບັນລຸເກົ້າເງື່ອນໄຂຂ້າງເທິງນີ້ ຖືວ່າຍັງເປັນເມືອງທຸກຍາກຢູ່. ສຳລັບແຂວງຈຳປາສັກ, ນອກຈາກຈະມອບໃບຢັ້ງຢືນເມືອງພົ້ນທຸກແລ້ວ, ຍັງໄດ້ມອບໃບຢັ້ງຢືນເມືອງເຂັ້ມແຂງຮອບດ້ານ ໃຫ້ແກ່ນະຄອນປາກເຊ, ເມືອງໂພນທອງ ແລະ ເມືອງປາກຊ່ອງ ຕາມມາດຕະຖານເມືອງເຂັ້ມແຂງຮອບດ້ານ, ເຊິ່ງເປັນເມືອງທີ່ມີເງື່ອນໄຂຄົບຖ້ວນ 10 ມາດຕະຖານ ຄື ລະບົບການເມືອງໜັກແໜ້ນ, ເຂັ້ມແຂງ, ມີຄວາມເຂັ້ມແຂງທາງດ້ານປ້ອງກັນຊາດ ແລະ ປ້ອງກັນຄວາມສະຫງົບ, ມີພື້ນຖານໂຄງລ່າງດ້ານການຜະລິດ ແລະ ບໍລິການທີ່ໜັກແໜ້ນ, ແຜນຜັງເມືອງດີ, ປະຕິບັດຖືກຕ້ອງຕາມແຜນຜັງ ແລະ ມີຄວາມສະອາດງາມຕາ, ເສດຖະກິດມີການຂະຫຍາຍຕົວໜັກແໜ້ນ, ຕໍ່ເນື່ອງ, ມີຄວາມເຂັ້ມແຂງດ້ານງົບປະມານການເງິນ, ພາຍໃນເທດສະບານເມືອງມີລະບົບເສັ້ນທາງສະດວກດີ, ເຊື່ອມຈອດກັບເທດສະບານແຂວງ ແລະ ທຸກໆບ້ານພາຍໃນເມືອງ, ບັນລຸເງື່ອນໄຂດ້ານການສຶກສາ, ວັດທະນະທຳສັງຄົມ, ການບໍລິການສາທາລະນະທົ່ວເຖິງ ແລະ ສະດວກ, ມີການຄຸ້ມຄອງ, ປົກປັກຮັກສາ ແລະ ນຳໃຊ້ຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຢ່າງມີປະສິດທິຜົນ ແລະ ຍືນຍົງ ແລະ ບ້ານພັດທະນາກວມ 85 ສ່ວນຮ້ອຍຂຶ້ນໄປ. ໃຫ້ກຽດມອບໃບຢັ້ງຢືນເມືອງພົ້ນທຸກ ແລະ ເມືອງເຂັ້ມແຂງຮອບດ້ານໂດຍ ທ່ານ ສົມບູນ ເຮືອງວົງສາ ຮອງເຈົ້າແຂວງຈຳປາສັກ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາທີ່ຄຸ້ນເຄີຍ, ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ. ຕື່ມຄວາມຊື່ນໃຈ, ຫ່ວງໃຍທຸກເວລາ.